ມື້ນີ້ຊິມາສຳພາດຈາກໃຈຄົນມາທຳງານ ເປັນຈັ່ງໃດ ມາເຮັດວຽກຢູ່ນີ້ໄດ້ຈັກປີນະ? 6 ປີແລ້ວ. ໄດ້ຈັກປີແລ້ວນະ? ໂອ້. ໃບບັກຂາມຕອນແລກເຂົາວ່າຊິປ່ອຍໃຫ້ມັນໄດ້ດອກ. ດຶງມັນຂຶ້ນເນາະ ເອົາໄມ້ຄ້ຳຂຶ້ນ ດຶງຂຶ້ນກໍໄດ້ນະ ມີເຊືອກດຶງ. ມັນຄາຕົ້ນຄູນ ຮະ? ຮະ? ກິນມັນແຊບ ທ້ອງວ່າເດີ ມັນຮ້ອນເດ້. ຂ້ອຍລ້າງລົດວ່ານີ້ ບໍ່ໄດ້ເກັບ. ມື້ນີ້ຊິຂຶ້ນໄປເບິ່ງກົກບັກຂາມເນາະທຸກຄົນ ບັກຂາມໃຫຍ່ເນາະທຸກຄົນ ເລີ່ມຊິໃຫຍ່ລະ. ມື້ນີ້ເປັນເດີຢູ່ເນາະຫຼອກ ເປັນແຕ່ປີໃໝ່ພຸ້ນວະ ເປັນແຕ່ກ່ອນປີໃໝ່ ເຮົາກໍກິນໄປເລື້ອຍໆເນາະທຸກຄົນເນາະ. ເຮົາໃຊ້ບັນໄດແບບນີ້ເນາະ ຂຶ້ນ ຢື້ເອົາກະເຖິງເນາະທຸກຄົນເນາະ ມັນກະຕ່ຳໆຢູ່. ໜ້າຊິໄດ້ປະມານ 5 ປີເນາະທຸກຄົນ ຕົ້ນມະຂາມຕົ້ນນະ ເປັນໝາກໄດ້ ປະມານນັ້ນເນາະທຸກຄົນເນາະ ຕົ້ນມະຂາມ. ບໍ່ ເຂົາກິນຢູ່ ບໍ່ມີຄົນກິນດອກ ເຂົາວ່າ ເຂົາກິນຢູ່ຊັ້ນບະ. ນີ້ເນາະທຸກຄົນເນາະ. ຊີວິດປະຈຳວັນກ່ອນເຂົ້າງານ ຕ້ອງມາປັດກວາດກ່ອນເນາະທຸກຄົນ. ບໍ່ ເຂົາບໍ່ໄດ້ດຶງ ຍຸບເນາະທຸກຄົນເນາະ. ອັນນີ້ເຮົາ ອັນໂຕນັ້ນເຮົາປູກ ໂຕນີ້ເຮົາປູກບໍ່ລະ? ຂອງເຂົາຫວາ ເຂົາປູກສອງຕົ້ນນະ ໜຶ່ງ ສອງ ກັບ ບໍ່ ເຂົາຊື້ມານີ້ ເຖົ້າແກ່ຊື້ ເພາະວ່າເຂົາເຫັນລູກນ້ອງມັກກິນ ເຂົາກໍເລີຍຊື້. ເຖົ້າແກ່ເພິ່ນເຫັນລູກນ້ອງກິນ ເພິ່ນກໍເລີຍຊື້ເນາະ. ໂຕນີ້ເພິ່ນເກີດເອງ ເຮົາເລີຍເອົາມາປູກ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະ ຄລິບໜ້າພໍ້ກັນໃໝ່ ບາຍບາຍທຸກຄົນ.